ໂຕຫາມໄປທາງໃດບາດນີ້? ພຸ້ນແຫຼະ ໄປບ່ອນມີສັນຍານພຸ້ນແຫຼະ. ບ່າວຈ້ອຍຄຸມເອົາບໍ່? ໄປພ້ອມດຽວເລີຍເນາະ ໃຜໄປກ່ອນມັນກໍຍາກລະ. ອ້າວ ນີ້ ໄປບາດນີ້ ເອົາຕຽງມາໄວ້ໃຫ້ບ່າວຄຳຫຼ້າກິນເຂົ້າ ບ່າວຈ້ອຍບັດວ່າໃຫ້ຫາມໄປບ່ອນມີສັນຍານບໍ່? ບໍ່ແລ້ວ ບ່າວຄຳຫຼ້າຢາກຫາມເອງເດ້. ໄປ ຫາມມາ ໄປ ໄປ. ແມ່ນອີ່ຫຼີບໍ່ ບ່າວຄຳຫຼ້າຢາກຫາມເອງບໍ່ດຽວນີ້? ເຮັດນຳດຽວນຳບ່າວຈ້ອຍພ້ອມ. ບ່າວວັດນຳວ່າ. ອໍ ຈັກໜ້ອຍໜີປ່າກໍຫຼາຍ ບໍ່ມີຄົນ ບໍ່ ປົງກ່ອນ. ເມື່ອຍບໍ່? ສົ່ງຂີ້ ມີສະແອວບໍ່? ສົ່ງເລະ. ຂ້ອຍເອົາຄາຕຽງປຸງຍັນໄວ້ຊື່ເດ້ນີ້ໄດ໋. ເອົາກວມເອົາຈົນຈຳເຮືອນພຸ້ນໃດ໋. ມັນບໍ່ຈຳເຮືອນ ບໍ່ໄດ້ມີສັນຍານເດີ. ເອົາຈົນຈຳ ບໍ່ຖືກ ບ່າວຈ້ອຍ ຕ້ອງປິ່ນຫົວເຂົາພຸ້ນ. ປົງກ່ອນ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ. ໂຕຫາມໄປທາງໃດບາດນີ້? ພຸ້ນແຫຼະ ໄປບ່ອນມີສັນຍານພຸ້ນແຫຼະ. ບ່າວຈ້ອຍຄຸມເອົາບໍ່? ໄປພ້ອມດຽວເລີຍເນາະ ໃຜໄປກ່ອນມັນກໍຍາກລະ. ອ້າວ ນີ້ ໄປບາດນີ້ ເອົາຕຽງມາໄວ້ໃຫ້ບ່າວຄຳຫຼ້າກິນເຂົ້າ ບ່າວຈ້ອຍບັດວ່າໃຫ້ຫາມໄປບ່ອນມີສັນຍານບໍ່? ບໍ່ແລ້ວ ບ່າວຄຳຫຼ້າຢາກຫາມເອງເດ້. ໄປ ຫາມມາ ໄປ. ໄປ. ແມ່ນອີ່ຫຼີບໍ່ ບ່າວຄຳຫຼ້າຢາກຫາມເອງບໍ່ດຽວນີ້? ເຮັດນຳດຽວນຳບ່າວຈ້ອຍພ້ອມ. ບ່າວວັດນຳວ່າ. ອໍ ຈັກໜ້ອຍໜີປ່າກໍຫຼາຍ ບໍ່ມີຄົນ ບໍ່ ປົງກ່ອນ. ເມື່ອຍບໍ່? ສົ່ງຂີ້ ມີສະແອວບໍ່? ສົ່ງເລະ. ຂ້ອຍເອົາຄາຕຽງປຸງຍັນໄວ້ຊື່ເດ້ນີ້ໄດ໋. ເອົາກວມເອົາຈົນຈຳເຮືອນພຸ້ນໃດ໋. ມັນບໍ່ຈຳເຮືອນ ບໍ່ໄດ້ມີສັນຍານເດີ. ເອົາຈົນຈຳ ບໍ່ຖືກ ບ່າວຈ້ອຍ ຕ້ອງປິ່ນຫົວເຂົາພຸ້ນ. ປົງກ່ອນ. ຢ່າພາວ ຕ້ອງມາຍົກ. ຈຳແລ້ວບໍ່? ອີງໄດ້ແລ້ວບໍ່ຈ້ອຍ? ອີງແລ້ວ ພໍແລ້ວ. ເອົາຕາມສະບາຍບາດນີ້. ໂອ້ຍ ຂໍຢູ່ແຈນີ້. ພ້ອມນັ້ນກໍຜ້າບັດມາ ເຂົາບໍ່ຢາກຍ້າຍກໍຜ້າບັດມາໃສ່ນີ້ກໍໄດ້ນີ້. ຊື້ຕຽງມາໃຫ້ບ່າວຄຳຫຼ້າ ອັນໄວ້ນັ່ງກິນເຂົ້າ ບ່າວຈ້ອຍມັນເອົາອັນນີ້. ໄປເອົາ ນັ່ງລົງ ບ່າວຄຳຫຼ້າຊິຖາມ ເປັນໄດ້ຈັ່ງໃຫ້ບ່າວຈ້ອຍເອົາອັນນີ້. ຫາມບ່ອນມີສັນຍານເນາະ ລາວວ່າ. ລາວເວົ້າອັນໃດ? ໂດຍ ໃຫ້ຫາມມາພີ້ບໍ່ລາວວ່າ? ໃຜເວົ້ານະ? ໃຜຈະເວົ້ານະ? ບ່ອນມີສັນຍານ. ຜູ້ໄປນັ່ງອີງນຳບ່າວຈ້ອຍພຸ້ນນະ ໄປ ຕາມລູກຕື່ນ ຂະໂມຍເອົາຕຽງແລ້ວບາດນີ້. ຢາກນອນກໍນອນບາດນີ້ ອີງກໍອີງເນາະ. ໂດຍ ຕາມສະບາຍ ບາດມາໄດ້ຕາມສະບາຍ. ໄດ້ບໍ່ສັນຍານບາດ? ເພື່ອແລ້ວຄັນມາພີ້ ກີ້ນີ້ນະມັນຖືກແລ້ວ ຫາມໃສ່ທາງຂວາງນະ. ຂ້ອຍກໍຊິຖ່າຍຄລິບນະ. ໄປອັນປິ່ນໄມ້ນະ ບ່າວຄຳຫຼ້າ. ຫື? ພໍດີແລ້ວນີ້ແລ້ວ. ບໍ່ໄດ້ ມັນໄດ້ນັ່ງນ້ອຍຄົນ ອາໄສນັ່ງອີງຜ້າເບິດທຸກຄົນໄດ໋. ເອົານະ ດຽວຂ້ອຍຖ່າຍກ່ອນເດີ ແປັບໜຶ່ງ. ບໍ່ໄດ້ ແບບເອົາອ່ອນຊິ ໄປພີ້ ໄປພີ້ ໄປຂ້າງພີ້ ຢູ່ຂ້າງກ່ອນ. ຮະ? ຕູ້ລົງແລ້ວເນາະ. ເອົາ ແລ້ວຍ່າງໄປພຸ້ນ. ຫາແລ້ວພີ່ນ້ອງ ບໍ່ບອດ ເອົາຕຽງມາຫຍັງ? ມາຫຼິ້ນໝາກເຕັ້ນຫວາ? ເອົາຫຍັບອອກໄປອີກ ຫຍັບອອກ ມັນຊື່ເສົາເລີຍ. ນີ້ ເຮັດຈັ່ງໃດຫວາ? ໜ້າທີ່ຫຍັບໃຫ້ມັນຈຳຜາ. ມັນພັດອັນ ບໍ່ຖືກເສົາໃດ໋. ຖືກບໍ່ເສົາ? ຫຍັບ. ຮະ ຕ້ອງໃຫ້ມັນຖືກເສົາໄດ໋ ຈັ່ງຖືກ. ເອົາເສົາຂະຫຍັບໄປ. ສຸດເສົາບໍ່ໄດ້. ອັນນີ້ກໍສຸດໄປໜ້ອຍດຽວໜຶ່ງ ເນາະ ບ່າວຄຳຫຼ້າ. ກໍດຶງເສົາໄປພຸ້ນໜ້ອຍໜຶ່ງ. ສຸດໄດ້ບໍ່ເຈົ້າວ່າ? ໄມ້ຮອງບໍ່ໄດ້ບໍ່? ເອົາໄມ້ຮອງເອົາເນາະ. ໂດຍ. ເອົາບລັອກເດ້. ບລັອກມັນກໍແຕກແລ້ວ. ບອກລາຄືຍົກ. ໄມ້ຮອງນີ້. ໄມ້ ຫາເອົາໄມ້ກ່ອນ. ນີ້ນະໄມ້ນີ້ ໃນແຂ້ງຂ້ອຍນີ້. ແປັບໜຶ່ງ. ເອົາວັນນັ້ນເລີຍບໍ່ດຽວນີ້? ເອົາ ໄດ້ບໍ່ນ້ອຍແບບນະ? ບໍ່ຫັກບໍ່? ຄຸມ ໄດ້ບໍ່ນ້ອຍແບບນະ? ໄດ້. ຮອງອີກນຳເຈົ້າ. ຮອງແບບນີ້ບໍ່? ໂດຍ. ເນາະ ໄດ້ແລ້ວນີ້ເນາະ. ຂ້າງນີ້ແຫຼະມັນຕ່ຳມາ. ເອົາມາຮອງ. ເອົາກ້ອນບລັອກມາຮອງເນາະ. ໂດຍ. ບອກຄຳລາ. ບັດເຈົ້າຢາກນັ່ງກິນເຂົ້າເດ້ຊາວບ້ານນີ້. ບໍ່ຍາກ. ຮະ? ບໍ່ຍາກດອກ. ຫາມາພີ້ແລ້ວນະ. ເຈົ້າຢາກນັ່ງກິນເຂົ້າກໍບໍ່ໄດ້ກິນແລ້ວ. ກິນຢູ່ໃນເຮືອນບໍ່? ຫາໂປ່ງໄດ້. ບໍ່ວ່າຄຳລາ. ຫຶ? ກິນໃນເຮືອນບໍ່? ເອົາ. ໂອເຄບາດ. ເຍາະມາອີກໜ້ອຍໜຶ່ງ. ເອົາບາດນີ້. ກິນໃນເຮືອນ. ໂອເຄບາດ ສະບາຍຕາມ. ຂຶ້ນລອງເບິ່ງດູວ່າຄຳລະ. ເຮັດໃດກໍຄຸວືນໂລດບາດນີ້. ຍັງຄຸ. ແບບເອົາຄວາມບ່າວຈ້ອຍຈົນໄດ້ເນາະ. ຂ້ອຍເບິ່ງບໍ່ໄດ້ອີກແລ້ວ. ໂອ້ ເບິ່ງ ຂໍອະນຸຍາດຂຶ້ນເດີພີ່ນ້ອງ. ເໝາະລະບາດນະ. ຫຼັບປານຫຍັງບາດ. ນີ້ເດ້ ອີງແບບນີ້ແຫຼະ. ບ່າວບອດເປັນຄົນອອກແບບເດ້. ຫຶ? ອໍ ເອີຍ ຕຽງບ່າວຄຳຫຼ້າ. ບໍ່ວ່າເດ້. ໃຜເປັນຜູ້ຄິດຫາມານີ້? ຖາມອີ່ຫຼີໄດ໋. ບ່າວຈ້ອຍຄິດ. ໃຜເປັນຄົນບອກ? ໂຢ ຂ້ອຍແຫຼະເປັນຄົນບອກ ເພາະວ່າມີສັນຍານຢູ່ນີ້ກໍໃຊ້ໂລດແຫຼະ. ບໍ່ແມ່ນບ່າວບອດບໍ່ຊັ້ນ? ບໍ່. ຂ້ອຍ ອ້າວ ຂ້ອຍບໍ່ໄດ້ຮູ້ເລື່ອງນຳເນາະ. ຢ່າເວົ້ານະ. ຫາມມາຂ້ອຍກໍນັ່ງນຳແລ້ວເນາະ ບ່າວຄຳຫຼ້າ. ບ່າວຄຳຫຼ້າເປັນຄົນອອກຄລິບວ່າຫາມໄປພຸ້ນໂລດວ່າ. ຂ້ອຍກໍຫາມຊື່ໆນີ້ແຫຼະ. ວ່າເຈົ້າຢາກກິນເຂົ້າ ເຈົ້າຖືແລ່ນມາພີ້ບໍ່? ຖືໄປໃສກໍໄດ້ຂ້ອຍ ແນວມັນສະບາຍ. ຢູ່ນັ້ນ. ເພກັງມາໃສ່ອີກ. ຕອກປອກໆໆ. ຜູ້ມີງົບອີກບໍ່ເນາະພີ່ນ້ອງ? ຊື້ຕຽງອີກ ມາອີກໜ້າໜຶ່ງເນາະ ບ່າວຈ້ອຍ. ແມ່ນ. ມາໄວ້ບ່າວຄຳຫຼ້ານັ່ງກິນເຂົ້າເນາະ. ໂດຍ. ຕຽງໜ້ານີ້ໄວ້ໃຫ້ພີ່ນ້ອງຢູທູບມານັ່ງ. ມັນມີສັນຍານ. ມັນມີສັນຍານຢູ່ພຸ້ນ ບໍ່ມີສັນຍານ ວ່າຫຍັງເນາະ. ເອົາໄປມາເອົາຕຽງສູງບໍ່ໄດ້ບໍ່ບາດນີ້? ຮະ? ເອົາມາເຮັດຂາມັນຈັກແມັດໜຶ່ງ. ຂຶ້ນໄປເຕົາພຸ້ນເດ້. ເອີ ພໍດີກັບໄດ້ 2 ແມັດ 3 ແມັດ. ວ່າດອກ ເວົ້າຕອນນັ້ນຍັງລາມສາມສີ່. ເອົາ ພີ່ນ້ອງເອີຍ ຕອນນີ້ກຳລັງລະຫວ່າງພັກຜ່ອນເນາະ. ແມ່ນ. ເມື່ອຍຂຸດຂຸມລະພີ່ນ້ອງເອີຍ ເລີຍເຊົາເມື່ອຍເນາະ ບ່າວຈ້ອຍ. ແມ່ນໆ. ເອົາ ໃຫ້ບ່າວຈ້ອຍນັ້ນຊະ. ນັ່ງນຳກັນນີ້ນະ. ຂ້ອຍຊິລົມບ່າວຈ້ອຍ ລາວວ່າລາວຊິໄປກຸງເທບປາເຈົ້າ ດຽວນີ້ນະ. ຖາມລາວເດີ ມັນເປັນແນວໃດຊິດອກ. ໄປອີ່ຫຼີແລ້ວ. ຢ່າລືມເດີໄປກະ. ບ່າວຈ້ອຍບໍ່ມີເງິນມາ. ຢ່າລືມສົ່ງ ຢ່າລືມສົ່ງເງິນບາດມາປັນເດຍໃຊ້ເດີ. ບໍ່ໄປ ບ່າວສາລີນະ ໄປບໍ່ບອກ. ມັນບໍ່ໄດ້ນີ້ແລ້ວເນາະ ຍັງບໍ່ໄດ້ທັນໄປ. ອ້າວ ບໍ່ເຂົ້າໄປພຸ້ນ. ບ່າວສາລີເພິ່ນບໍ່ບອກກັນບໍ່? ໂດຍ ບ່າວສາລີບໍ່ບອກ. ເອົາເງິນໃສ່ນຳບໍ່? ຈັກວ່າແມ່ນລະ. ບໍ່ໄດ້ ບ່າວສາລີ ບໍ່ແມ່ນ. ໄປບໍ່ບອກບໍ່ກ່າວບໍ່ຂອບດຽວເລີຍ. ມານຳກັນຄູ່ມື້ກໍໄດ້ເດ້. ໂດຍ ສະເພາະຈະນັ່ງກິນເຂົ້ານຳດຽວສອງມື້ ໄປບໍ່ກ່າວດຽວ. ສອງແລງບໍ່? ໂດຍ. ຂ້ອຍກໍຊິໄປປະແລ້ວເດ້ບັດນີ້. ເຈົ້າຊິໄປເຮັດງານຫຍັງລະບ່າວຈ້ອຍ? ຢາກຫາງານກ່ອນ. ອາບນ້ຳໃຫ້ແຂບໍ່? ຫຶ? ອາບນ້ຳໃຫ້ແຂບໍ່? ອາບນ້ຳໃຫ້ແຂ ອາບນ້ຳແດ່ເດ້ແຂນະ. ບໍ່ຍອມ ຂ້ອຍບໍ່ໃຫ້ບ່າວຈ້ອຍໄປ. ເອົາ ຄົນບໍ່ໄດ້ມີເງິນເນາະ ບໍ່ໄດ້ມີເງິນມາ ໄປແລ້ວ. ບໍ່ມີເງິນຈະຊິໄປໃສໄດ້. ເອົາ ຫາກູ້ຫາຢືມນີ້ແຫຼະເວີຍ. ຄັນບ່າວຈ້ອຍໄປແລ້ວ ມັນກໍບໍ່ມ່ວນແລ້ວມາຖ່າຍຄລິບເນາະ. ໂດຍ. ພໍ່ແພດມັນບໍ່ມາຖ່າຍ ມັນຢາລະ ມັນໄປເຮັດນາ ປູກມັນຕົ້ນ. ຍອມແຫຼະ ຄົນບໍ່ມີເງິນມາເນາະ ມັນກໍຈຳເປັນເດ້ເຮີ້ຍ ເຮັດຈັ່ງໃດ ບັດລູກເຕົ້າເດ້ຊິກິນຫຍັງ? ເວົ້າຫຼິ້ນບໍ່ດຽວນີ້ບ່າວຈ້ອຍ ຫຼືເວົ້າອີ່ຫຼີ? ຫອຍອີ່ຫຼີນີ້ແຫຼ້ວ ຟັງເບິ່ງ ຟັງເບິ່ງກ່ອນ. ຄັນບໍ່ຟັງນີ້ກະຊິບໍ່ໄປດອກພີ່ນ້ອງເອີຍ. ຟັງເບິ່ງຊື່ໆເນາະ. ໂດຍ. ໂອ້ຍ ເຖິງມັນໂພດເພນໄປກໍມີ ບໍ່ໄດ້ຍາກເດ້. ໄປກໍແມ່ນຊິໄດ້ເງິນໂລດເນາະ. ແມ່ນຫັ້ນແຫຼ້ວ ມັນກໍບໍ່ໄດ້ດອກ ເຄີຍກະ ສູ້ໄປເບິ່ງກ່ອນ ບ່າວຈ້ອຍ. ມາຖ່າຍຄລິບກະ FC ກໍຄືບໍ່ເບິ່ງແທ້ ຈັກເປັນແນວໃດ ຄືບໍ່ເຫັນຂ້ອຍແທ້ໆ. ຄືຖ່າຍນຳກັນຢູ່ເນາະ. ຄືຖ່າຍນຳກັນຢູ່ ຫາກບໍ່ມີຄົນເບິ່ງຄົນຊົມ. ຂ້ອຍ ຄົນ ຄລິບກໍບໍ່ຂຶ້ນ. ຂ້ອຍນີ້ຄົນ ກະສາທຸ ຂອບຄຸນຂອບຄຸນເພິ່ນຢູ່ ເພິ່ນກໍເບິ່ງຢູ່ຫຼັກພັນ ໄດ້ຢູ່ພັນວິວ. ຫຼັກຮ້ອຍນີ້ແຫຼະ. ດີໃຈເນາະ ບ່າວຈ້ອຍ. ບ່າວຄຳຫຼ້າກໍເອົາບຸນຍູ້ສົ່ງທີມງານແດ່ ໃຫ້ ຢາກໃຫ້ເບິ່ງຮອດຫຼັກພັນຫຼັກໝື່ນບໍ່ ໃຫ້ວິວຂຶ້ນ ຫຼັກພັນຫຼັກແສນ. ຢ່າວ່າຊັ້ນວ່າຊີ້ເດ້ພີ່ນ້ອງເອີຍ. ເທີງ ບໍ່ແມ່ນ ຊ່ວງເວລາພັກຜ່ອນເນາະ. ໂດຍ. ເວລາເທີງເດ້ ກໍເລີຍນັ່ງລົມກັນຫຼິ້ນ ບໍ່ໄດ້ອັນນັ້ນ ເອົາລອງຕຽງນະພີ່ນ້ອງເອີຍ. ລອງຕຽງໃໝ່ ວ່າຈັກໜ້ອຍກໍຫາມເຂົ້າໄປອີກເດ້ນີ້. ຫາມໄປພຸ້ນບໍ່? ແມ່ນແລ້ວ. ບໍ່ໄດ້ຫາມໄດ້ ປະນີ້ເລີຍເດ້ບັດນີ້. ບໍ່ແລ້ວ ຕຽງບ່າວຄຳຫຼ້າ ໃຜຊິປະຂອງລາວ ຂອງລາວເສຍເຮັດແນວໃດ? ໃຜຊິມາລັກຮອດຕຽງ? ເອົາໄປແມ. ຫຶ? ເອົາໄປໂລດ. ໂອ້ຍ ເອົາໄປກໍແລ້ວແຫຼະເຈົ້າ. ຄັນວ່າຊິລັກກໍຫຼາຍເນາະ. ໂດຍ. ບໍ່ມີຜູ້ລັກເນາະ. ໃຜຊິຫາມເພື່ອຈັກໜ້ອຍໄປບໍ່ເບິດອັນນີ້ ບໍ່ມີໃຜດອກຕຽງຄືນີ້. ແບບນີ້ ເມືອໃນບ້ານນີ້ບໍ່? ບໍ່ວ່າຕິ ເຈົ້າເຊັກເບິ່ງແລ້ວໝົດທຸກເຮືອນແລ້ວບໍ່? ທຸກເຮືອນມັນກໍບໍ່ມີ. ເອີ ຕຽງຄັກປານນີ້ໄດ໋. ຕຽງໄມ້ອັນນີ້ມັນບໍ່ມີ. ກົບອັນນີ້ໄປຫາໂລດ. ຄັນຢ່າງອື່ນນະມີຢູ່ເນາະ. ຢ່າງອື່ນມີຢູ່. ໃຫຍ່ຄັກເນາະ. ຄັກກໍແລ້ວ ແໜ້ນໜາດີ. ມື້ໜ້າໄປຊື້ເອົາອີກເນາະ ບ່າວຈ້ອຍ ຄັນມີງົບເນາະ. ຂ້ອຍກໍຢາກຊື້ຢູ່ ຄັນຂ້ອຍມີເງິນຂ້ອຍກໍຊິຊື້ເມືອໄວ້ຢູ່ເຮືອນ ຂ້ອຍບໍ່ມີຕຽງນອນ. ຢ່າເວົ້າເພິ່ນຕຽງນອນ ໃຜຊິມີ ເຈົ້າກໍໄດ້ເວົ້າໄປທົ່ວ ບ່າວຈ້ອຍເນາະ. ເອົາຕຽງນອນເຢັນນອນຫຼິ້ນນີ້ແຫຼະ ກໍຄັກ ມັນຫາກບໍ່ມີເນາະ ວ່າ ບໍ່ມີຕຽງ ບໍ່ມີຕຽງນະ ຕຽງນອນຫຼິ້ນ ມີແຕ່ຕຽງແບບນີ້ຄົນນອນ. ເອີ ຕຽງຄົນນອນນັ້ນແຫຼະ. ໂດຍ. ນີ້ແຫຼະພີ່ນ້ອງເອີຍ ເຂົ້າມາກໍບໍ່ໄດ້ ຍັງບໍ່ທັນໄດ້ດຳເນີນຫຍັງ ເພາະວ່າຝົນຫາກະຕົກເຊົາເນາະ ບ່າວຈ້ອຍ. ແມ່ນ ມີແຕ່ທາງເຮົາຂຸດຂຸມຂຸດຫຍັງໄວ້ກ່ອນ ເພາະວ່າເລື່ອງຫ້ອງນ້ຳກັບເລື່ອງເສົາບ້ານເດ້ ມື້ໃດ ໄລຍະຝົນຄືກັນບໍ່? ໂດຍ ໄລຍະຝົນ ມື້ນີ້ລາວຕຸສິດກໍເວົ້າ ໄລຍະຝົນກ່ອນ ແດດກ່ອນ. ຫວຽດເອົາເຂົ້າມາຍາກ. ແມ່ນແລ້ວ ຫວຽດເພິ່ນເຂົ້າມາສົ່ງມັນກໍລຳບາກ ເພື່ອລົດເພິ່ນລົ້ມແຮງຈຸລຸມຄຶດເນາະ. ໂດຍ. ທາງມັນກໍມື່ນລື່ນອີກເດ້. ແມ່ນ ເນາະ ບ່າວຈ້ອຍ. ແມ່ນ ຂ້ອຍມາຂ້ອຍຍັງຂີ້ງໍ້ ຂະໜາດທາງເຂົ້າບ້ານຂ້ອຍຍັງຂີ້ງໍ້ ບາງເທື່ອຂ້ອຍຂີ້ຕົມເຕັມໝົດ. ມື້ນີ້ງ່າຍບໍ່ມື້ນີ້? ມື້ນີ້ໄຄແດ່ໜ້ອຍໜຶ່ງ. ໄຄໜ້ອຍດຽວ. ແມ່ນ ຄັນຝົນຕົກຕື່ມນີ້ເອົາອີກແລ້ວ. ອຸກອີກບໍ່? ອຸກອີກ ມື່ນອີ່ຫຼີເນາະ. ໄຄແຕ່ລົດໃຫຍ່ມັນຂີ່ງ່າຍ ສັດປາດປາດ ບາງເທື່ອມັນກໍຄາກັນນະ ລົດໃຫຍ່ກໍໄດ້ ຈົນໃຊ້ລົດອັນນັ້ນມາດຶງໄວ້ກັນນະ ລົດດຸດບໍ່? ເອີ ເຄີຍມີບໍ່ນັ້ນນະ? ໂອ້ ຫຼາຍ. ຫຼາຍຄັນເດ້. ເອົາ ພວກລົດດຸດເຂົາເອົາເງິນບໍ່? ດຶງເທື່ອໜຶ່ງເທົ່າໃດນະ? ບໍ່ຮູ້. ຊື້ລົດດຸດມາໄວ້ດຶງນີ້. ກັບລົດອັນນັ້ນເດ້ ລົດຮຸນໄດນັ້ນກໍຄາ 3-4 ແສນພຸ້ນໃດ໋. ດຶງບາດໜຶ່ງນະ. ໂດຍ. ໂອ້ ກໍກວ່າແລ້ວເນາະ ເປັນພັນພຸ້ນແຫຼະເນາະ ບ່າວຈ້ອຍ. 5 ແສນ 6 ແສນພຸ້ນແຫຼະ ເຂົາຈັ່ງດຶງ. ພວກລົດດຶງນີ້ມັນບໍ່ໄດ້ທຳມະດາເດ້. ຊັ້ນລະ ເຂົາບອກໄປຫາເອົາຄັນໃໝ່ແມ ໂລດໄດ້ເນາະ. ດຶງບາດໜຶ່ງເພື່ອເຂົາຂັບອອກໄປອີກເນາະ ຕຸຍໆ ຕຸຍໆ. ທາງຄືຈົນເປື້ອນນະ ຄຸມື້ທາງ ອາຊີບໃຜອາຊີບມັນ ເວົ້າງ່າຍໆຊະ. ເຫັນແລ້ວກໍຈົນບໍ່ຢາກອອກຮອດຈາກບ້ານນັ້ນນະ ທາງກໍໄດ້. ແມັກ ຮະ ແມັກຕື່ນແລ້ວນະມາ. ມັນຕື່ນມັນໄຫ້ແລ້ວບໍ່? ໄດ້ຍິນແລ້ວສຽງເນາະ. ໄກ່ນຳມາອີກແລ້ວ ບ່າວຄຳຫຼ້າ. ສະຫຼາດ ຍອມຮັບວ່າຈ້ອຍສະຫຼາດ. ຫາມຕຽງມາບ່ອນມັນມີສັນຍານ. ເນາະ. ເພິ່ນແລ້ວ ເພິ່ນໃຫ້ຫາມ ກໍເລີຍຫາມນຳເພິ່ນ ເພິ່ນພາຫາມ. ໃຜໃຫ້ຫາມ? ບ່າວຄຳຫຼາ ພາມານັ່ງເຢັນແລ້ວວ່າ ບ່ອນໃດມີສັນຍານກໍມານັ່ງນຳກັນເນາະ ບ່າວຄຳຫຼາເນາະ. ໂດຍ. ກັບຕູ້ສິດກັບຕູ້ວຽງ ເປັນຕາຊິມາບໍ່ມື້ນີ້? ຈັກ ຍັງບໍ່ຮູ້. ຕາຊິຫຼົບຄືນມາບໍ່? ເພິ່ນອອກໄປກິນເຂົ້າທ່ຽງເພິ່ນວ່າ ແລ້ວດຽວນີ້ຍັງສະໝ້ອຍຢູ່. ຊິຫຼົບ ຍັງບໍ່ເຫັນຢູ່. ຈັກຊິວ່າແນວໃດພີ່ນ້ອງເອີຍ ເນາະ ບ່າວຈ້ອຍ. ແມ່ນ. ແລ້ວເຮົາກະເມືອໄດ້ຈັກໜ້ອຍນີ້. ບ່າວຈ້ອຍບໍ່ເມືອບໍ່? ເມືອແລ້ວ. ຂ້ອຍຊິເມືອແລ້ວເດ້ຂ້ອຍ. ນຳນະ ໂດດ ຈັກຊິເຂົ້າບໍ່ເຂົ້າ ຍັງເທື່ອກໍຍັງບໍ່ເຂົ້າ. ອັນໃດ? ເຂົ້າຕູ້ສິດ. งั้ນເມືອເລີຍຂ້ອຍວ່າເນາະ. ແມ່ນ. ບ່າວຈ້ອຍ ຢ້ານຢູ່. ນີ້ໆ ຖອຍໄປ ເບິ່ງ ຊິນະ ມາເຊັກເບິ່ງນີ້. ເຊັກເບິ່ງເລື່ອງໃດນະ? ສົມມຸດວ່າອັນນັ້ນ ບັງກ້ອງອີກແລ້ວ. ເອົ້າ ບໍ່ບັງກໍໄດ້ ຊິຍາກພຽງ ເນາະ. ເຫັນບໍ່? ໂອ້ ແຈ້ງຄັກວ່າຈ້ອຍ. ແຈ້ງບໍ່? ແມ່ນແລ້ວ ມັນຍັງບໍ່ໄດ້ຄ່ຳເລີຍ ມື້ນີ້ມັນກໍຕ້ອງແຈ້ງ. ນີ້ ແຈ້ງຄັກບໍ່? ກ້ອງຂ້ອຍບໍ່ແຈ້ງ. ເປັນແບບມັນມືດແລ້ວ. ໂອ້ ບ່າວຄຳຫຼາ ໂອ້ ບ່າວຄຳຫຼາອອກເກີບໃໝ່ບໍ່ນີ້ ຫຼືວ່າໃດ? ອອກເກີບໃໝ່. ຖອຍເກີບມາໃໝ່. ເກີບກິ້ງນ້ຳລູກປາດ. ແມ່ພີ່ນ້ອງ ບໍ່ທຳມະດາເດີ ເກີບໃໝ່ອ່ອງໆ. ລູກປາດ ຄືຄູ່ນີ້ກໍຊິລູກປາດອີກແລ້ວ. ລູກປາດໄວ້ປາດອີກ ມັນກໍທຸກແລ້ວ. ມັນກໍທຸກແລ້ວ ກະດໍຫຼາຍກັນເນາະ. ໂດຍ. ປາດເລື້ອຍໆເດ້. ຄືຍັງໄປຂາດໄປປາດ ປາດກິ້ງດຽວ ຄັນນີ້ປາດເບິດຄູ່. ຖາມໃຜປາດ ມັນຍິ້ມເປີ້ຍໃສ່ເຮົານີ້ແລ້ວວ່າ ເຮັດແນວໃດໄດ້? ບໍ່ຈັກແນວຮ້າຍ ຕີ ບໍ່ຈັກແນວຮ້າຍ ຜີຫົວຂວັນຊ້ຳ. ແມ່ນແຫຼະ ໃຜຊິຈັກແນວຮ້າຍເນາະ. ຄຳຖາມວ່າໃຜປາດເຮົານີ້ແລ້ວວ່າ ແລ້ວ. ຍັງບໍ່ຈັກແນວເຮັດຊ້ຳຕິ. ໂດຍ. ຄຳຖາມ ບໍ່ຈັກວ່າ ຍັງຊິພໍນິຕິຢູ່ ວ່າຈ້ອຍເອີຍ ວ່າປາດໃຜເຮົານີ້ແລ້ວວ່າ ຮັບຄວາມຈິງກ່ອນແຫຼະ. ບໍ່ທັນໄດ້ບອກຊ້ຳ ຍັງໄປຖາມ ກຳລັງຊິຖາມ. ອີເພາະເຮົາປາດເກີບເຈົ້າວ່າ. ເພິ່ນເວົ້ານະ. ໂດຍ. ແລ້ວບໍ່ຈັກແນວເຮັດ ແລ້ວບໍ່ຈັກແນວເຮັດເລີຍ. ມຶງປາດເບິດ ເຮົາ ຕົວນີ້ເດ້ຊະ ເຮົາປາດເບິດເລີຍແລ້ວ. ເວົ້າບໍ່ອອກແລ້ວເດ້. ໂດຍ. ຈົນບໍ່ຮູ້ຈັກທາງເອົາ ຢ່າມັນນະ. ປາດແລ້ວ ປາດແລ້ວ. ຊື້ລູກອົມມາອົມຢູ່ຫັ້ນບໍ່ດຽວນີ້? ມັກຂະໜາດບໍ່ ລູກອົມແນວມັນບໍ່ ຫຼືວ່າໃດ? ອ້າວ ລູກລະຕື່ນລະ ມັນໄຫ້ໄດ໋ ຄັນບໍ່ໄປເອົາມັນເນາະ. ມີແຕ່ວ່າ ນີ້ ລາວມານັ່ງຫຼິ້ນນຳພີ່ນ້ອງເອີຍ. ຄຸຍເນາະ ເອົາຕຽງມາໃຫ້ ລູກຊາຍ ນັ່ງພີ່ນ້ອງເອີຍ. ລູກຊາຍລາວອັນຕື່ນລາວເມືອເນາະ. ມາພຸ້ນລະ ເອົາໄມ້ໂຍນມາຂ້ອຍກ່ອນ ໂຍນມາ ໂຍນມາ ຂ້ອຍຊິຮັບນີ້. ເອົາຕຽງມາໃຫ້ນັ່ງຢູ່ພີ່ນ້ອງເອີຍ. ຖືວ່າເປັນສິ່ງທີ່ດີ ເພິ່ນກໍຂຸດຫ້ອງນ້ຳຫ້ອງໃນແລ້ວແຫຼະພີ່ນ້ອງ. ໂອເຄເດີບ່າວຈ້ອຍ ເນາະ. ຄລິບນີ້ກໍໄດ້ ແມ່ນ ຍືດຍາວພໍສົມຄວນ ຍັງຫຼາຍພີ່ນ້ອງເອີຍເນາະ. ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳໝົດສູ່ຜູ້ສູ່ຄົນ. ສະຫວັດດີ ແລະ ສະບາຍດີ ສະບາຍດີ ພ້ອມດ້ວຍໄກ່ນ້ອຍສອງສາມໂຕພີ່ນ້ອງເອີຍ. ອ່ະ ບ່າວຈ້ອຍ ຫຍັບເຂົ້າພາເດີ ຊິຖາມລາຍລະອຽດນີ້. ຫຍັງເລົ່າ? ຖາມເລື່ອງໃດ ໃຫ້ຂ້ອຍຈົບຄລິບກໍຖາມ. ເປັນຈັ່ງໃດຈັ່ງວ່າຢາກໄປທົ່ງໄປໄທ ເວົ້າຫຼິ້ນຫຼືເວົ້າອີ່ຫຼີດຽວນີ້? ເວົ້າອີ່ຫຼີນີ້ແຫຼ້ວ. ເຫັນບ່າວສາລີໄປບໍ່? ບໍ່ແລ້ວ ຂ້ອຍຕັ້ງໃຈແຕ່ເຫິງແລ້ວ ເບິ່ງຍອດວິວກໍບໍ່ຂຶ້ນ ມາຖ່າຍຄລິບກໍບໍ່ມີຄົນເບິ່ງຄົນຊົມ ຈັກເປັນແນວໃດ. ຢາກຄິດຢາກໄປບາດນະ. ຄິດໄປມັນຫາເງິນ ໄປຫາເງິນຫາຄຳນີ້ແຫຼະ. ຄຳສູ້ຕໍ່ຫັ້ນນະ. ມັນບໍ່ມີເງິນເຕີມນ້ຳມັນ ເວົ້າງ່າຍໆ ບ່ອນເບິດຊະ. ບໍ່ມີເງິນເຕີມນ້ຳມັນນີ້ແຫຼະ ມາຖ່າຍຄລິບນີ້ແຫຼະ ແຕ່ລະທີ່ແຕ່ລະທາງນີ້ກໍໄດ້ ໄປແຕ່ລະເທື່ອບັດເຈົ້າໃຊ້ເງິນ ຄັນຍ່າງໄປມັນບໍ່ໄດ້ ບໍ່ຮອດ ວ່າມັນໄກບໍ່?